ທີ່ກັບມາຈາກເຮືອນທາດພູສີ ເຮົາກໍມາຊອກແນວກິນເນາະ ກິນຂອກກິນເຂົ້າ ຫິວ. ຢູ່ນີ້ເປັນຮ້ານອາຫານຕາມສັ່ງ ເຂົາເຈົ້າມີໄວຟາຍເນາະ ມັນຈະຢູ່ກ້ອງຂອງອັນ ອີ່ຫຍັງກໍ ເຮືອນພັກໄຊພະນາ ເຂົາເຈົ້າເປັນຮ້ານນ້ອຍໆ ແຕ່ວ່າມີໄວຟາຍໃຫ້ພ້ອມເນາະ. ດຽວມາເບິ່ງກ່ອນເລີຍວ່າເມນູມັນຈະມີອີ່ຫຍັງ. ເບິ່ງ ເມື່ອເອົາເມນູອີ່ຫຍັງ ເມນູເຂົ້າມັນໄກ່ ຂາໝູແດງ ຜັດໄທ. ອັນນີ້ເປັນອາຫານທີ່ເປັນແບບຄ້າຍໆລາຄາຊາວບ້ານເນາະ ບໍ່ແມ່ນລາຄາໃນເມືອງ. ລາຄາໃນເມືອງໂຄດແພງ ເລີ່ມແຕ່ 25,000 ຂຶ້ນໄປໝົດເລີຍ. ມາມ່າຜັດຂີ້ເມົາ ໂວກ ມັນແມ່ນອີ່ຫຍັງວະ ຜັດຂີ້ເມົາ. ເຝີ 10,000 ເຂົ້າປຽກ 10,000 ເຂົ້າຜັດໄກ່ ໄຂ່ຈຽວໝູສັບ ຜັດກະເພົາລາດ ຜັດກະເພົາລາດ. ຜັດຊີອິ້ວ ພິກສົດ. ເອົາຜັດກະເພົາລາດເຂົ້າ ມືເອົາອັນໃດ ອັນນີ້ກັບອັນນີ້ນະ ສັ່ງໄປແລ້ວແມ່ນນະ. ເອົາອັນຜັດກະເພົາລາດເຂົ້າອີກເພີ່ມອັນໜຶ່ງເດີ ເປັນສອງ ແລ້ວອັນນັ້ນເປັນຫຍັງ? ຮ້ານເຮົາເປີດຕັ້ງແຕ່ຈັກໂມງຫາຈັກໂມງ? ອໍ 8 ໂມງເຊົ້າຫາ 10 ໂມງກາງຄືນ. ພໍດີເຂົ້າວຽກເຂົ້າການ ຂີ້ຄ້ານແຕ່ງກິນກໍມາກິນຢູ່ນີ້ເລີຍ. ນີ້ເພິ່ນໃສ່ອັນນີ້ ຊອດ ເຊື່ອວ່າຄົນທີ່ເຫັນຄລິບນີ້ໜ້າຈະຫິວເຂົ້າຄືເຮົາເລີຍຕອນນີ້. ປຶດ ເພິ່ນເລີ່ມເອົານີ້ເຄື່ອງຫອມມາໂຮຍໃສ່ ຫອມຫົວ ເຍົ້າຍວນຫົວໃຈ. ແມ່ນຝີມືການແຕ່ງຂອງເຊຟເຮົານີ້. ໂອເຄ ລຽບຮ້ອຍ ສຳເລັດເສັດສິ້ນນະບັດນີ້. ເອົາ ເຊຟຕົວນ້ອຍນີ້ແຕ່ງອີ່ຫຍັງນີ້? ໂອ້ ເຮັດແຈ່ວມະເຂືອເພິ່ນນະ. ປຶດ ໂອ້ ລຽບຮ້ອຍລະ ພ້ອມເສີບນະບັດນີ້. ນີ້ ເພິ່ນຈົນແຕ່ງຢູ່ນີ້ລຽບຮ້ອຍຄືຈັ່ງຊີ້ລະນີ້. ອາຫານກະແຊບ ໜ້າຕາກໍງາມ ໂອ້ ໂດຍຝີມືເຊຟເຮົາ. ປາດ ຫຼາຍຂະໜາດເລີຍ ໂອ້ ອີ່ມອົກອີ່ມໃຈ. ນີ້ ພິກໄທ ເບິ່ງກ່ອນເນາະວ່າຈະມີເຄື່ອງປຸງອີ່ຫຍັງ. ນີ້ເພິ່ນຕັກນ້ຳມາໃສ່ ໂອ້ ຕັກນ້ຳຊຸບ. ແບບສົດໆເລີຍ. ຢູ່ນີ້ເຮົາໄດ້ມາເບິ່ງຮອດຄົວ ຖືວ່າເປັນບຸນວາດສະໜາເນາະ ເພິ່ນໃຫ້ມາຖ່າຍວິດີໂອນຳ. ໂອເຄ ພ້ອມເສີບແລ້ວບັດນີ້. ໂອ້ ມີເດັກນ້ອຍເຮົາຖ່າຍບໍ່ໄດ້ ຕິດລິຂະສິດ. ສຳເລັດໄປແລ້ວເມນູໜຶ່ງ ຍັງອີກໜຶ່ງເມນູ ແຕ່ເປັນສອງຈານ. ເບິ່ງ ໂອ້ ມະເຂືອເຮົາ ອັນນີ້ເປັນຜັດກະເພົາລາດໜ້າເນາະ ລາດເຂົ້າ. ລະຕັກເອົາມາແລ້ວໄປຕຳຕິ? ຕຳ. ຕັກອອກມາແລ້ວໄປຕຳໃສ່ເຄື່ອງຂອງ. ໂອ້ຍ ຢາກກິນເລີຍ. ເບິ່ງເມນູຕໍ່ໄປ. ອັນນີ້ຄືການກຽມຂັ້ນຕອນຂອງການຊອຍຜັກຫອມ ໝາກເຜັດ. ໂອ້ ອັນນີ້ແມ່ນເຊຟ ເມນູອີ່ຫຍັງ? ຜັດກະເພົາ. ໂອ້ ເມນູຜັດກະເພົາ. ໂອເຄ ເຊຟຊື່ຫຍັງເນາະ? ມັກ ຊື່ມັກ. ໂດຍ ໂອ້ ຄົນກະງາມ ຊື່ກະໜ້າຮັກ ມັກອີກ ມັກຮັກໃນການແຕ່ງກິນ ຈົນມີຮ້ານອາຫານຢູ່ນີ້ ເປັນເຈົ້າຂອງຮ້ານນີ້ແຫຼະບໍ່? ໂດຍ ມາເຊົ່າຢູ່. ອໍ ມາເຊົ່າຢູ່ນີ້ ແລ້ວກໍມີພະນັກງານແມ່ນຜູ້ໜຶ່ງ. ອັນນີ້ເປັນພະນັກງານບໍ່ ນ້ອງສາວ? ເອີ ເປັນພະນັກງານສອງຄົນນີ້. ຈັ່ງໃດກໍເຂົ້າມາເດີ. ເຊຟຊື່ມັກ ມັກຮັກໃນການບໍລິການ ໃນການແຕ່ງກິນ. ນີ້ ການແຕ່ງກິນກໍເລີຍມາກາຍເປັນເຊຟ ເຈົ້າຂອງຮ້ານແຕ່ງໂດຍສະເພາະເລີຍໄດ໋ນີ້. ວ້າ ນີ້ເອົານ້ຳມັນລົງໃສ່ ຕໍ່ດ້ວຍຊີ້ນໝູ. ໂອ້ຍ ບໍ່ຢາກຈະຄິດຈັກໜ້ອຍ ຊີ້ນໝູຫອມຫວນຂຶ້ນມາແລ້ວ ໃນກະເພາະມັນຈະປັນຈັ່ງໃດ. ເລີ່ມແລ້ວໄດ໋ ດຽວນີ້ກະເພາະເລີ່ມຢູ່ບໍ່ເປັນສຸກແລ້ວໄດ໋. ມັນກຳລັງຈະອອກ. ຕໍ່ດ້ວຍເຄື່ອງຫອມ ນີ້ ໝາກເຜັດ ເຄື່ອງຫອມ ຄົນເຂົ້າໄປ ຄົນເຂົ້າໄປ. ຍ່າງໄປ ປາດ ມັນເລີ່ມຈະສຸກແລ້ວ ສຸກແລ້ວ ແລ້ວກໍຊອດຕັກລົງ. ອັນນີ້ແມ່ນຊອດ ຊອດທີ່ເຂົາປະສົມໄວ້ແລ້ວ. ອໍ ໂດຍ ນີ້ ໂອ້ ພາກັນມາຫິວພ້ອມກັນເດີ ມັນຕ້ອງແມ່ນຫອມອີ່ຫຼີເດ້ນີ້ ກະແຊບຂະໜາດ. ໂອ້ ອັນນີ້ແມ່ນໃບ ໃບກະເພົາ. ໂອ້ ໃບກະເພົາ. ໃບກະເພົາຂອງເຮົາ. ທີ່ຈິງເຫັນເຊຟນີ້ແຫຼະກໍຮູ້ສຶກອີ່ມເຂົ້າແລ້ວນະ ເຊຟຄົນງາມນີ້ນະ. ເຂົ້າ ແລ້ວກໍນ້ຳຊຸບ ນີ້ ຢູ່ນີ້ສະອາດເນາະ ທຸກຢ່າງ ເບິ່ງມັນແບບເປັນເຂົ້າທີ່ເຂົ້າທາງໝົດເລີຍ. ແລ້ວກໍເຊຟເພິ່ນກໍຈະຢືນຢູ່ຝັ່ງນີ້ ຖືວ່າເປັນຮ້ານອາຫານທີ່ມັກເລີຍທີດຽວ. ໃກ້ຈະໄດ້ລະ ໃກ້ຈະໄດ້ລະ ອົດທົນຖ້າອີກໜ້ອຍໜຶ່ງ. ເຢ້ ລຽບຮ້ອຍ ນີ້ພ້ອມເສີບແລ້ວບັດນີ້. ປຶດ ນີ້ເພິ່ນຕັກໃສ່ ນີ້ ໂອ້ ປ້າ ຖືວ່າຄຸ້ມຄ່າທີ່ສຸດ ທີ່ສຸດຢູ່ນີ້ນະ ລາຄາເປັນກັນເອງ ແລ້ວທີ່ສຳຄັນເຮົາຈະໄດ້ຫຼາຍທີ່ສຸດນີ້. ຄັນບໍ່ອີ່ມແລ້ວເປັນໄປບໍ່ໄດ້ ຜູ້ນັ້ນຈະຕ້ອງແບບກິນ ຢາກກິນຕຳຊ້າງ ຕຳແບບກິນຫຼາກກິນຫຼາຍພິລຶກພິໂລເລີຍແຫຼະ. ນີ້ ອັນນີ້ເພິ່ນປຸງ ເຢ້ ມາແລ້ວ ມາແລ້ວ ມາແລ້ວ. ນີ້ເພິ່ນເສີບໃສ່ ໂອເຄ ມາແລ້ວ ມາແລ້ວ. ໂອເຄ ຂອບໃຈຫຼາຍເດີ. ກ່ອນທີ່ເຮົາຈະກິນ ເຮົາຕ້ອງໄປໃຫ້ເຊຟເຈົ້າຂອງຮ້ານນີ້ເນາະ ແນະນຳວ່າຮ້ານນີ້ ຮ້ານຕັ້ງຢູ່ໃສ. ດຽວແປັບໜຶ່ງ ເຊຟມາບອກໃຫ້ແດ່ວ່າສະຖານທີ່ນີ້ມັນຢູ່ບ່ອນໃດ ຢູ່ບ້ານຫຍັງ? ບ້ານວຽງແກ້ວ. ເອີ ຢູ່ບ້ານວຽງແກ້ວເນາະ ເມືອງຫຼວງພະບາງ. ເອີ ບ້ານວຽງແກ້ວ ເມືອງຫຼວງພະບາງ. ແລ້ວມັນຈະຢູ່ສາມແຈອີ່ຫຍັງກໍ? ຢູ່ແຖວໜ້າຄ່າຍຕະແຫຼງ. ເອີ ແຖວໜ້າຄ່າຍຕະແຫຼງນີ້ເນາະ. ເປັນແນວໃດກໍຂອບອົກຂອບໃຈເດີເຊຟມາກ ໃຫ້ມາຖ່າຍວິດີໂອ ແລ້ວກໍກິນແຊບຂະໜາດເລີຍເນາະ. ດຽວປິດ ກັບໄປກິນຕໍ່ເນາະ. ເອີ ແລ້ວກ່ອນ ຂອງເຮົານີ້ມັນຈະມີເມນູເຄື່ອງດື່ມພ້ອມແມ່ນບໍ່? ເອີ ເຄື່ອງດື່ມນີ້ ແບບເຄື່ອງດື່ມມີຊາມ ກາເຟ ຊານົມ ຊາຂຽວ. ຊານົມ ຊາຂຽວ. ລາຄາເລີ່ມຕົ້ນກໍເລີ່ມ 5000 ຂຶ້ນໄປແມ່ນບໍ່? 5000. ເອີ ໂດຍ 5000 ກີບ ຖືວ່າ ໂອ້ ລາຄາແມ່ນສຸດຍອດ ສຸດຍອດເລີຍ ແບບ ແລ້ວກໍມັນກໍແຊບຂະໜາດອີກເນາະ. ເອີ ຂອບໃຈຫຼາຍໆ ເຈົ້າ. ຊິມອັນນີ້ຈະກິນເລີຍ ຄືກະຫາຍເຂົ້າ ຫິວເຂົ້າທີ່ສຸດ ທີ່ສຸດ ຫຼັງຈາກທີ່ກັບມາຈາກທາດພູສີ ແລ້ວມາເບິ່ງເຫັນເຊຟງາມໆ ແລ້ວມັນອີ່ມໃນຂະນະຊ່ວງໜຶ່ງ ພໍອັນນີ້ສຸກຫອມຫວນຂຶ້ນມາແລ້ວກໍຫິວອີກ. ແຊບອີ່ຫຼີ ແບບມັນຈະມີແບບນົວໆ ໜ້ອຍໜຶ່ງ ແລ້ວກໍຈະຫວານອີກ ລົດຊາດມັນຖືວ່າສຸດຍອດເລີຍ ຕາມທີ່ເຮົາເຄີຍກິນມາຫັ້ນນະ ເພາະວ່າ ນະຕອນນີ້ເນາະ ເມື່ອກີ້ຫັ້ນໄດ້ກິນໄປເຄິ່ງໜຶ່ງແລ້ວ ເພາະວ່າເມມໂມຣີມັນເຕັມ ເຮົາກຳລັງເຄຍໄດ້ເຄິ່ງໜຶ່ງ ຖືວ່າມາກິນຕໍ່ແບບ ໂອ້ຍ ຕາຍລະ ສຸດຍອດ. ຄັນຄົນຊິບໍ່ມັກເຄັມແບບ ບໍ່ໃຫ້ເຈົ້າຜ່ອນອີກໜ້ອຍໜຶ່ງ ຖືວ່າສຸດຍອດເລີຍຕອນນີ້. ໂອເຄ ກິນໄປ ແລ້ວກໍແຊບໄປເລີຍເນາະ ຖືວ່າແບບຢູ່ບ່ອນນີ້ນີ້ ຜູ້ທີ່ຈັບກ້ອງນີ້ລາວກໍວ່າຈະເບິ່ງກ່ອນແຖວໜ້າ ແລ້ວຈະມາກິນຢູ່ນີ້ ເພາະວ່າຢູ່ນີ້ມັນລາຄາໂອເຄ ສົມແບບລາຄາຊາວບ້ານ ແລ້ວກໍຂອງກິນກໍໄດ້ຫຼາຍ ແລ້ວທີ່ສຳຄັນມັນແຊບອີກຊີ້ນະ ແລ້ວເພາະວ່າເຈົ້າຂອງຮ້ານເພິ່ນມາແຕ່ງເອງໂດຍສະເພາະເລີຍເນາະ. ໂອ້ຍ ສຸດຍອດເລີຍ ຖືວ່າປິດຄລິບສຳລັບຄລິບນີ້ເນາະ ແລ້ວເປັນແນວໃດກໍຕິດຕາມຄລິບຕໍ່ໄປເດີ ກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແດ່.